ຕໍ່ໄປເຊີນທ່ານຟັງບົດຄວາມທີ່ໃສ່ຫົວເລື່ອງວ່າ ຕ້ອງເອົາໃຈໃສ່ສະພາບພູມອາກາດສົດໃສສົດຊື່ນ ເພື່ອຮັກສາສິ່ງແວດລ້ອມໃຫ້ດີ ຈຶ່ງຈະມີອາກາດທີ່ສົດໃສໄວ້ຫາຍໃຈ. ທ່ານຜູ້ຟັງ, ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 5 ມິຖຸນາຂອງທຸກໆປີເປັນວັນສິ່ງແວດລ້ອມແຫ່ງຊາດ ເພື່ອສົ່ງເສີມສ້າງຈິດສຳນຶກ ແລະ ສົ່ງເສີມຍົກລະດັບຄວາມຕື່ນຕົວໃນການປົກປັກຮັກສາສິ່ງແວດລ້ອມໃຫ້ແກ່ປວງຊົນ. ທຸກໆປີຈະໄດ້ພ້ອມກັນສະເຫຼີມສະຫຼອງວັນສຳຄັນດັ່ງກ່າວຮ່ວມກັບປະຊາຄົມໂລກ, ເຊິ່ງປີນີ້ວັນສິ່ງແວດລ້ອມໂລກຄົບຮອບ 53 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ. ການສະເຫຼີມສະຫຼອງແມ່ນເພື່ອເປັນການສ້າງຈິດສຳນຶກໃຫ້ປະຊາຄົມໂລກ ກໍຄືປະຊາຊົນລາວບັນດາເຜົ່າ ເຫັນໄດ້ຄວາມສຳຄັນຂອງສິ່ງແວດລ້ອມ ກໍຄືການປ່ຽນແປງຂອງດິນຟ້າອາກາດ ເພື່ອຮ່ວມກັນປ້ອງກັນແກ້ໄຂ ແລະ ມີສ່ວນຮ່ວມໃນການຫຼຸດຜ່ອນບັນຫາໂລກຮ້ອນ ອັນເນື່ອງມາຈາກການປ່ຽນແປງຂອງສະພາບດິນຟ້າອາກາດ ທີ່ເປັນໄພຂົ່ມຂູ່ຕໍ່ການດຳລົງຊີວິດຂອງມະນຸດ ແລະ ຊີວະນານາພັນ. ປີນີ້ ອົງການສະຫະປະຊາຊາດເພື່ອສິ່ງແວດລ້ອມໄດ້ກຳນົດຄຳຂວັນວັນສິ່ງແວດລ້ອມໂລກແມ່ນ Now for Climate. ສ່ວນລາວເຮົາກໍໄດ້ກຳນົດຄຳຂວັນວັນສິ່ງແວດລ້ອມແຫ່ງຊາດຄື ເຖິງເວລາແລ້ວທີ່ພວກເຮົາຕ້ອງເອົາໃຈໃສ່ຕໍ່ສະພາບພູມອາກາດສົດໃສ ແລະ ສົດຊື່ນ. ເຊິ່ງມີເປົ້າໝາຍເນັ້ນໜັກໃສ່ການແກ້ໄຂບັນຫາການປ່ຽນແປງຂອງສະພາບດິນຟ້າອາກາດທີ່ເປັນບັນຫາທ້າທາຍ ແລະ ສົ່ງຜົນກະທົບອັນໜັກໜ່ວງຕໍ່ຫຼາຍປະເທດໃນໂລກ. ເຊິ່ງປັດຈຸບັນ ພວກເຮົາບໍ່ພຽງແຕ່ປະເຊີນກັບສະພາວະໂລກຮ້ອນທຳມະດາ, ແຕ່ກຳລັງກ້າວເຂົ້າສູ່ຍຸກສະພາວະໂລກຮ້ອນແບບຮຸນແຮງ ທີ່ສະທ້ອນໃຫ້ເຫັນເຖິງຄວາມອັນຕະລາຍຂອງວິກິດການດັ່ງກ່າວ ທີ່ພວກເຮົາຕ້ອງຮ່ວມມືກັນຮີບຮ້ອນແກ້ໄຂ. ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ປະເຊີນໜ້າກັບບັນຫາຜົນກະທົບຈາກການປ່ຽນແປງດິນຟ້າອາກາດ ແລະ ບັນຫາສິ່ງແວດລ້ອມເສື່ອມໂຊມຫຼາຍຢ່າງເຊັ່ນ ສະພາບພູມອາກາດມີການປ່ຽນແປງ, ໂດຍສະເພາະໃນລະດູແລ້ງ, ອາກາດຮ້ອນອົບເອົ້າ, ພູມອາກາດສູງຂຶ້ນ, ເກີດມີໄຟໄໝ້ລາມປ່າ, ບັນຫາໝອກຄວັນ ແລະ ຝຸ່ນ PM 2.5 ເກີນມາດຕະຖານໃນບາງເຂດ, ຝົນຕົກບໍ່ຖືກຕ້ອງຕາມລະດູການ, ເກີດມີຝົນໝາກເຫັບ, ໄພນ້ຳຖ້ວມ, ໄພແຫ້ງແລ້ງ, ດິນເຊາະເຈື່ອນ, ສົ່ງຜົນກະທົບຕໍ່ໂຄງລ່າງພື້ນຖານພື້ນທີ່ທຳການຜະລິດ ແລະ ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ, ລວມທັງການພັດທະນາເສດຖະກິດສັງຄົມຂອງຊາດ. ແນວໃດກໍຕາມ, ລັດຖະບານໄດ້ໃຫ້ຄວາມສຳຄັນຂອງການແກ້ໄຂບັນຫາການປ່ຽນແປງດິນຟ້າອາກາດ ດ້ວຍການສ້າງນິຕິກຳ ແລະ ຍຸດທະສາດທີ່ສຳຄັນເຊັ່ນ ຍຸດທະສາດແຫ່ງຊາດການແກ້ໄຂບັນຫາການປ່ຽນແປງດິນຟ້າອາກາດ, ດຳລັດວ່າດ້ວຍການປ່ຽນແປງດິນຟ້າອາກາດ, ດຳລັດວ່າດ້ວຍສິນເຊື່ອກາບອນ ແລະ ໄດ້ເຊື່ອມສານເອົາວຽກງານດັ່ງກ່າວເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ແຕ່ 2026 ຫາ 2030 ແລະ ໄດ້ກຳນົດຄາດໝາຍການຫຼຸດການປ່ອຍ ແລະ ເພີ່ມການດູດຊັບທາດອາຍເຮືອນແກ້ວໃຫ້ໄດ້ 60 ສ່ວນຮ້ອຍໃນປີ 2030 ແລະ ໃຫ້ເປັນສູນໃນປີ 2050 ໂດຍການຫັນໄປສູ່ການຜະລິດພະລັງງານສະອາດ, ການນຳໃຊ້ລົດໄຟຟ້າ, ການອະນຸລັກຊີວະນານາພັນ ແລະ ເພີ່ມເນື້ອທີ່ປົກຄຸມຂອງປ່າໄມ້ໃຫ້ໄດ້ 70 ສ່ວນຮ້ອຍໃນປີ 2035. ການສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ 5 ມິຖຸນາໃນປີນີ້ ໄດ້ຈັດໄປຄຽງຄູ່ກັບການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ, ເຊິ່ງພັກ ແລະ ລັດຖະບານ ກໍຄືກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຮ່ວມກັບພາກເອກະຊົນ ແລະ ພາກສ່ວນຕ່າງໆ ຈັດກິດຈະກຳຢ່າງຍິ່ງໃຫຍ່ ແລະ ຫຼາກຫຼາຍ. ຈຸດປະສົງເພື່ອປຸກລະດົມ ແລະ ຊຸກຍູ້ໃຫ້ທຸກພາກສ່ວນໃນສັງຄົມ ທັງພາຍໃນ ແລະ ຕ່າງປະເທດ ເຫັນໄດ້ຄວາມສຳຄັນໃນການປົກປັກຮັກສາສິ່ງແວດລ້ອມ ແລ້ວພ້ອມໃຈກັນເປັນເຈົ້າການໃນການຫຼຸດຜ່ອນ ແລະ ແກ້ໄຂບັນຫາສິ່ງແວດລ້ອມ ແລະ ການປ່ຽນແປງຂອງດິນຟ້າອາກາດ ດ້ວຍການລົງມືປະຕິບັດດ້ວຍຕົນເອງ ໂດຍເລີ່ມຈາກການປູກ ແລະ ການບົວລະບັດຕົ້ນໄມ້, ຫຼຸດຜ່ອນການນຳໃຊ້ພລາສຕິກ, ບໍ່ຖິ້ມ, ບໍ່ຈູດຂີ້ເຫຍື້ອຊະຊາຍ, ບໍ່ຈູດພື້ນທີ່ການຜະລິດກະສິກຳ ແລະ ບໍ່ທຳລາຍປ່າໄມ້. ມັນເຖິງເວລາແລ້ວທີ່ພວກເຮົາຕ້ອງໃສ່ໃຈຕໍ່ສະພາບພູມອາກາດສົດໃສ ແລະ ສົດຊື່ນ ເພື່ອຮັກສາສິ່ງແວດລ້ອມໃຫ້ດີ ຈຶ່ງຈະມີອາກາດທີ່ສົດໃສໄວ້ຫາຍໃຈ. ບົດຄວາມໂດຍ ຜາຕຸງ.